ສະບາຍດີ ສະບາຍດີນ້ອງສາວພີ່ຊິບກິລາເບິດທຸກຄົນເນາະ. ມື້ນີ້ຊິມາເທສດຣາກອນ 09 ໃຫ້ອ້າຍໃຫຍ່ໃຈດີເພິ່ນທາງສາລະວັນເນາະ ນາປົງ ສາລະວັນເນາະ. ຊຸດເຟຣມດຣາກອນ ກ້ອງເປັນ BSA ເດີ BSA ໂຕດີ ຖັງເປັນຖັງຄາບອນ. ສ່ວນວາວນີ້ເພິ່ນສັ່ງໂມແລ້ວເດີ ເປັນແຫວນໂມ BR ຢາງຄັສໄນລອນ ຊິມ NBR 09 ລະ. ແລ້ວກໍສ່ວນລຳ ເປັນລຳແບັກກູນເນາະ ແປດກຽວ ສາມາດຍິງໄດ້ທັງສະຫຼັກທັງຫົວໂດມເນາະ. ປືນພວກນີ້ເຮົາຊິຕັ້ງເຫຼັກຢູ່ປະມານ 11 MPa ເນາະ ຫຼືວ່າ 1100 MPa ເນາະ ປະມານນີ້ເນາະ. ອ້າຍເພິ່ນຕ້ອງການໃຫ້ເທສໄລຍະປະມານ 30-40 ແມັດນີ້ແຫຼະເນາະ ແຕ່ວ່າ ໂອ້ ບ່ອນເທສເຮົາກໍອຶດເນາະ ບໍ່ມີບ່ອນເທສ. ແດດກໍຮ້ອນ ຢູ່ກາງແດດແດດເລີຍນີ້ 11 12 ໂມງ 1 ໂມງສວຍນີ້ເນາະ. ເຮົາຊິເທສພຸ້ນແຫຼະເນາະ ບ່ອນເກົ່າທີ່ເຮົາເຄີຍເທສ 42 ແມັດເນາະ. ມາເລີຍ ມາລອງເລີຍເນາະ. ຕາມນີ້ເລີຍເດີ ບໍ່ຮູ້ວ່າຊິແຈ້ງຫຼືບໍ່ແຈ້ງ. ເອົາ ນັດແລກແຫກມັນ. ເນາະ ເຂົ້າລະເນາະ ເຮົາຕັ້ງກ້ອງໄວ້ແລ້ວແຫຼະເນາະ. ມືກະສັ່ນອ້າຍນ້ອງເອີຍ ແດດຮ້ອນເມື່ອຍ. ບໍ່ຮູ້ວ່າໃນຄລິບນີ້ຊິເຫັນຫຼືບໍ່ ເພາະວ່າແສງມັນຫຼາຍ ແສງຫຼາຍເກີນໄປ ມັນຍ້ອນແສງເນາະ. ເນາະ ຕາມນີ້ເລີຍເນາະ. 40-50 ແມັດນີ້ ນົກນ້ອຍໄດ້ກິນສະບາຍເນາະ. ເນາະ ຕາມນີ້ເລີຍເດີ. ມືເຮົາກະສັ່ນເດ້ອ້າຍນ້ອງເອີຍ ບໍ່ຮູ້ວ່າຊິເຮັດຫຼືບໍ່. ມືສັ່ນໄດ້ສັ່ນວ່າ ຮ້ອນເນາະ ອາກາດຮ້ອນຫຼາຍ ແດດຮ້ອນ. ຕອນນີ້ປະມານ 12 ໂມງ 1 ໂມງຫຍັງນີ້ເນາະ. ເນາະ ອ້າຍເດີ ອ້າຍເພິ່ນຢູ່ແຂວງສາລະວັນເນາະ. ເນາະ ຕາມນີ້ເດີ ອ້າຍເດີ. ເນາະ ເກືອບວ່າຈະເຂົ້າຫູດຽວພຸ້ນແຫຼະເນາະ. ຄັນມືບໍ່ສັ່ນແດ່ກໍໄດ້ ແຕ່ວ່າມືສັ່ນໂພດເນາະ. ຕາມນີ້ເດີອ້າຍເດີ ອັນນີ້ເປັນປືນຂອງອ້າຍໃຫຍ່ໃຈດີເພິ່ນທາງນາປົງເນາະ ສາລະວັນ ດຣາກອນ 09 ເນາະ ກ້ອງເປັນກ້ອງ BSA ເນາະ. ສ່ວນທາງໃນນີ້ແຫວນນີ້ ໂມໃຫ້ເພິ່ນເບິດແລ້ວເດີ ໂມເປັນແຫວນໂມ BR ເນາະ ຢາງກະຢາງຄັສໄນລອນ ຊິມທັງເບິດໃນຄົບຊຸດວາວນີ້ ລະແມ່ນຊິມ NBA 09 ເດີ ເປັນຊິມແຂງເນາະ ຊິມແຂງທົນຕໍ່ແຮງກົດດັນເນາະ. ສ່ວນລຳເປັນລຳແບັກກູນ ລຳໂຕນີ້ເຮົາຂາຍແຍກແມ່ນຢູ່ລາຄາປະມານ 3,200,000 ເດີ. ລຳໂຕນີ້ເປັນລຳແປດກຽວ ກຽວເຂັມ ສາມາດຍິງໄດ້ທັງສະຫຼັກທັງຫົວໂດມເນາະ. ຖ້າຫົວໂດມຈະຍິງຢູ່ປະມານ 5.52 ຫຼືວ່າ 5.54 ເນາະ. ລຳໂຕນີ້ຈະບໍ່ເລືອກລູກເນາະ 52 54 ຍິງໄດ້ເບິດ. ສ່ວນລູກສະຫຼັກລະແມ່ນໃຫ້ຍິງລູກສະຫຼັກ 5.50 ພໍດີເປະເດີ. 5.52 ນີ້ຈະຄັບເນາະ ຈະເຮັດໃຫ້ລູກນີ້ແກວ່ງໆເນາະ. ຖ້າ 5.52 ຖ້າລູກສະຫຼັກລະຕັ້ງລົມຢູ່ປະມານ 1200 ຫຼືວ່າ 1300 ຂຶ້ນເດີ. ຕາມນີ້ເລີຍເດີອ້າຍເດີ ເຂົ້າໄປຮັບເອົາເຄື່ອງອ້າຍເດີ. ນີ້ເນາະ ຕາມນີ້ເລີຍ ນີ້ເນາະ ບ່ອນເຮົາເທສກັບພຸ້ນແຫຼະເນາະ ໄລຍະ 42 ແມັດ ຄືເຮົາກ່າວໄວ້ຫັ້ນແຫຼະເນາະ ຄືເຮົາແທກໄວ້ຫັ້ນແຫຼະເນາະ. ຕາມນີ້ເລີຍ.